ໃຫ້ເລືອດໃຫ້ຊີວິດ ເປັນຄຳເວົ້າຂອງວົງການກາແດງຂອງລາວເຮົາ, ຫຼາຍຄົນອາດຈະໄດ້ຍິນ. ເຊິ່ງບໍລິຈາກເລືອດມາກະຫຼາຍເທື່ອລະ, ມື້ວານນີ້ເປັນເທື່ອທີເກົ້າ. ເຊິ່ງບໍ່ເຄີຍເຈີເຫດການແບບມື້ວານນີ້ຈັກເທື່ອ. ພາຍໃນເກົ້າເທື່ອເນີ້ຍ ບໍລິຈາກໂດຍທີ່ລະບຸໃຫ້ຍາດພີ່ນ້ອງກະມີສອງເທື່ອຜ່ານມາ. ເທື່ອນັ້ນກໍຄືບໍ່ໄດ້ລະບຸວ່າບໍລິຈາກໃຫ້ໃຜ, ກໍຄືບໍລິຈາກໃຫ້ອົງການກາແດງ, ເຊິ່ງໃຜຊິໄດ້ຮັບໄປນັ້ນກໍຄືບໍ່ຮູ້ວ່າແມ່ນໃຜໄດ້ຮັບໄປແດ່ເລືອດຂອງເຮົາ. ເຊິ່ງວ່າມື້ວານນີ້ເອື້ອຍທີ່ໄປບໍລິຈາກພ້ອມກັນກັບເຮົາອະ ເພິ່ນໄດ້ເປັນປະຈຳເດືອນ ແລະ ເພິ່ນບໍລິຈາກບໍ່ໄດ້. ກໍເລີຍວ່າເອົາເລືອດເຮົາໄດ້ບໍ່? ກໍເລີຍລະບຸຊື່ຂອງພີ່ນ້ອງ ຍາດພີ່ນ້ອງຂອງເພິ່ນລົງໃນເອກະສານ. ເຊິ່ງສິ່ງທີ່ໄດ້ກັບມາ ມັນບໍ່ໄດ້ເປັນສິ່ງຂອງມີຄ່າ ແລະ ກະວັດຖຸເງິນຄຳໃດໆ. ມັນຄືຄຳຂອບໃຈ ແລະ ຮອຍຍິ້ມທີ່ດີໃຈ. ເຊິ່ງເຮົາຜູ້ຮັບມັນກະມີຄວາມສຸກ ເພາະວ່າເຮົາຕັ້ງໃຈໃຫ້ຢູ່ແລ້ວ ແລະ ໃນເມື່ອສິ່ງທີ່ເຮົາໄດ້ຮັບວ່າ ຜູ້ນີ້ຄືຜູ້ທີ່ໄດ້ເລືອດຂອງເຮົາ ແລະ ເຮົາໄດ້ຮັບຄຳຂອບໃຈຈາກເຂົາເຈົ້າ ມັນຮູ້ສຶກແບບວ່າ ດີໃຈອະ ມັນມີຄວາມສຸກ. ບໍ່ຮູ້ວ່າຄົນອື່ນຈະຮູ້ສຶກຄືກັນບໍ່ ແຕ່ວ່າເຮົາຮູ້ສຶກແບບນັ້ນ. ຈາກທີ່ບໍລິຈາກແລ້ວໆ ລົງມາກຳລັງຊິກັບບ້ານ ມີອ້າຍນ້ອງຢູ່ຄູ່ໜຶ່ງ ເຊິ່ງແມ່ເຂົາເຈົ້າອະ ຈະຜ່າຕັດພາຍໃນມື້ອື່ນນີ້ ແລ້ວບໍ່ມີເລືອດ ຫາເລືອດບໍ່ໄດ້ ໄປພົວພັນແລ້ວ ເຂົາເຈົ້າບອກວ່າເລືອດກຸ່ມນີ້ອະ ມັນບໍ່ມີເດີ້. ເຊິ່ງໃບໜ້າທີ່ສິ້ນຫວັງຂອງເຂົາເຈົ້າອະ ທີ່ຍ່າງມາຖາມເຮົາວ່າ ອ້າຍມາບໍລິຈາກເລືອດຫວາ? ເຮົາກໍຕອບວ່າ ໂດຍ ມາບໍລິຈາກເລືອດ. ອັນເລືອດອ້າຍກຸ່ມໃດ? ກຸ່ມໂອ. ອໍ ອັນນ້ອງຕ້ອງການເລືອດນະ ມາພົວພັນນຳເພິ່ນ ເພິ່ນກໍບອກວ່າເລືອດຂາດເດີ້ນ້ອງ ບໍ່ມີເລືອດ. ນ້ອງກໍບໍ່ຮູ້ວ່າຊິເຮັດຈັ່ງໃດ ເຊິ່ງແມ່ນ້ອງຈະຜ່າຕັດມື້ອື່ນນີ້ແລ້ວ. ດ້ວຍສີໜ້າທີ່ແບບວ່າກັງວົນນະ ນ້ອງກໍບອກເລີຍວ່າ ນ້ອງບໍ່ຮູ້ວ່າຊິເຮັດຈັ່ງໃດ. ແລ້ວກໍເລີຍແນະນຳນ້ອງບອກວ່າ ລອງຖາມ ລອງຂຶ້ນມາຖາມຢູ່ຊັ້ນສອງເບິ່ງເດີ້ ເພາະວ່າເຫັນຄົນອັນມາບໍລິຈາກຢູ່ສອງສາມຄົນ ບໍ່ຮູ້ວ່າເຂົາເຈົ້າຊິມາບໍລິຈາກໂດຍບໍ່ລະບຸໃຫ້ຍາດ ຫຼືວ່າບໍລິຈາກໃຫ້ອົງການໄປຊື່ໆ. ນ້ອງລອງໄປຖາມເບິ່ງເດີ້ ຄັນວ່າໂຊກດີກໍອາດຈະມີ. ນ້ອງກໍຂຶ້ນໄປຕາມຄຳແນະນຳ. ນັ້ນແຫຼະທຸກຄົນ ຢາກໃຫ້ທຸກຄົນແບບ ຖ້າໃຜມີຄວາມຄິດແບບນີ້ຢູ່ ກໍຄືຢາກໃຫ້ລົ້ມເລີກຄວາມຄິດແບບນີ້ຊະ ຄືໃຫ້ເລືອດໄປແລ້ວ ເຮົາໃຫ້ຟຣີ ແຕ່ເຂົາເຈົ້າເອົາໄປຂາຍ ຈັ່ງຊີ້ນະ. ໄອ້ຄວາມຄິດແບບນີ້ອະ ຢາກໃຫ້ແບບ ຖ້າລົ້ມເລີກມັນໄດ້ອະ ຢາກໃຫ້ລົບມັນຊະ. ເພາະວ່າອີ່ຫຍັງ ຢາກໃຫ້ຄິດຕາມເດີ້ ຄິດຕາມຊື່ໆ ແຕ່ບໍ່ຢາກໃຫ້ມັນເກີດຂຶ້ນ. ສົມມຸດວ່າເປັນຍາດພີ່ນ້ອງຂອງຕົວເອງ ແລ້ວນອນເພື່ອລໍຖ້າເລືອດຢູ່ ແຕ່ມັນບໍ່ມີເລືອດທາງໃດ ແຕ່ມັນພັດມີເລືອດຢູ່ບ່ອນນີ້ ເຊິ່ງເຈົ້າຈະຕ້ອງໄດ້ຈ່າຍເທົ່ານີ້ເພື່ອໄດ້ເລືອດມາ. ຖາມມາດູວ່າເຈົ້າຍອມຈ່າຍບໍ່? ແລະ ເຈົ້າຄິດວ່າເລືອດຖົງນີ້ອະ ມັນແພງບໍ່? ໃນຄວາມຄິດຂອງຂ້ອຍອະ ຖ້າລາຄາສ່ຳນີ້ ມັນຕໍ່ຊີວິດຂອງຄົນທີ່ເຮົາຮັກໄດ້ ຂ້ອຍຄິດວ່າມັນບໍ່ໄດ້ແພງເລີຍເດ້. ແຕ່ວ່າ ນະຕອນນີ້ອະ ຂ້ອຍຄິດວ່າມັນໜ້າຈະບໍ່ມີເຫດການແບບນັ້ນແລ້ວແຫຼະ ຄິດວ່ານະ. ແຕ່ໃນສະຖານະການຕົວຈິງກໍບໍ່ຮູ້ວ່າມັນຊິມີຫຼືບໍ່. ແຕ່ຫຼັກໆກໍຄືຢາກໃຫ້ທຸກຄົນແບບ ຖ້າເຮົາມີຮ່າງກາຍທີ່ແຂງແຮງຢູ່ແລ້ວ ສາມາດບໍລິຈາກໄດ້ ຢາກໃຫ້ທຸກຄົນນະບໍລິຈາກ. ນີ້ແຫຼະຄືເຫດການຂອງມື້ວານເນີ້ຍ ທີ່ເຈີມື້ວານເນີ້ຍ ມັນ ສີໜ້າ ແລະ ແວວຕາຂອງຜູ້ທີ່ຕ້ອງການນະ ໂອ້ຍ ຄິດຊື່ໆ ມັນຍັງ ຄິດເຫັນຊື່ໆ ຍັງອີດູອະ.